ບ່າວຈ້ອຍມາພີ້ແລ້ວຕາມມາ. ມາເຫັນບ່ອນຢູ່ບ່ອນເຊົາເພິ່ນແລ້ວກະນັ້ນລະບັດນີ້ເນາະ. ວ່າລະ ໜັກໃຈນີ້ກະໄດ້. ແມ່ນນອນຖ້າເພິ່ນສັ່ງ ອ້າຍເຮັດວຽກແລ້ວກະຈັ່ງໄປຮັບເອົາກະໄດ້ແຫຼະ. ນອນຢູ່ເຮືອນເອື້ອຍມົດພຸ້ນ ແຖມລາວບອກໃຫ້ເອົາຫຼານນ້ອຍຊ້ຳເນາະ. ສູ້ໄດ້ບໍ່ນ້ອງບອຍ? ຍອມກ່ອນເນາະ ຕັ້ງແຕ່ແຮງບໍ່ທັນແຂງແຮງ ຍັງຍ່າງບໍ່ທັນອັນນັ້ນຢູ່. ບໍ່ນາ ບໍ່ຢາກໄດ້ອີກ. ຊ່າງ ເອົາໄປຫຍັງກະໄດ້ ຕົວເອງຍັງລ້ຽງບໍ່ກຸ້ມເລີຍ. ແລ້ວຫຼານນ້ອຍອີກເຊົາໄດ້ເນາະ. ລ້ຽງເດັກນ້ອຍບໍ່ແມ່ນເລື່ອງງ່າຍ ໆ. ໃຄແຕ່ມັນບໍ່ທັນໄດ້ແຂງເນາະ. ຂູດອອກ ໃຫ້ມັນພຽງກັບພຽງ. ນັ່ງຢູ່ຮົ່ມແມ່ນ້ອງແຕ່ ມາເບິ່ງພໍ່ເຮັດງານກະໄດ້. ເຄີຍເຫັນບໍ່ລາວເຮັດແບບນີ້? ຮະ? ເຮັດເອົາກອງນ້ຳໃນເຮືອນນະ. ແຕ່ນີ້ບໍ່ມີວ່າຂາຍປີ້ງໄກ່ບໍ່? ຈັກແລ້ວ ອ້າຍກໍບໍ່ໄດ້ເຄີຍໄປຊື້. ມີວ່າຂາຍປີ້ງໄກ່ຢູ່ບໍ່? ວ້າ ເດ້ ນີ້ ນີ້ຢູ່ພີ້. ຮ້ານໃດ? ຍ່າງໄປ ເອົາກະແຈລົດໃຫ້ລູກນີ້ກວ່າ ເຈົ້າກະໄດ້. ເລັ່ງເດ້. ເຂົາຊິບໍ່ກວດກັນເນາະ. ຈັກແລ້ວ ຂີ່ເປັນບໍ່? ລອງຂັບດູຈັກບາດ. ເປັນບໍ່? ເປັນ ເຄີຍຂັບຢູ່. ເອີ ໄຄຢູ່ຊະ ຕິດແລ້ວຊິບໍ່ໄດ້ເນາະ. ໃຫ້ນ້ອງບອຍແລ້ວຂັບ. ໄກບໍ່ຫັ້ນ? ບໍ່ນະ ໃກ້ນີ້. ໃສ່ແຕ່ຢາກກິນເຂົ້າ ບໍ່ໄດ້ກິນເຂົ້າເຊົ້າ. ເອີ ນີ້ນະ ເອົາບລັອກໃສ່ເລີຍບໍ? ເອີ ຢ່າວ່າເທເອົາແບບນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນກະໄດ້ພີ່ນ້ອງເອີຍ. ຕອນນີ້ເນາະ ມາຮອດຈອດເຖິງເຮືອນພໍ່ປູ່ ພໍ່ເຖົ້າ ພໍ່ຕາຂອງລຸງຈ່ອຍ. ສະບາຍດີເດີນ້ອງແຕກະໄດ້. ເປັນໃດ ເຂົ້າໄປບໍ່? ຈັ່ງໃດຊິຍ່າງເຂົ້າໄປ. ອໍ ຖ້າຢູ່ລົດກ່ອນເດີ. ຮ້ານຄ້າຊື້ອັນລົດ ຕົງຂ້າມກັນກັບອັນລົດດຸດນີ້ມີຮ້ານໜຶ່ງ ແລ້ວກະຕົງຂ້າມກັນກັບອັນຕູບນ້ອຍນັ້ນມີຮ້ານໜຶ່ງ. ພາກນີ້ ຖ້າເຈົ້າຢືມລົດຊາເລັງພໍ່ຈ້ອຍເຈົ້າຂີ່ໄປກະໄດ້ ຄັນສົມມຸດມີແນວຊື້ຫັ້ນນະ. ບອກໃຫ້ຖ້າຢູ່ເຮືອນນຳແມ່ມົດ ເປັນໃດຄືບໍ່ຖ້າຊະ? ຮະ? ບໍ່. ພໍ່ຈ້ອຍມາພີ້ແລ້ວຕາມມາ. ມາເຫັນບ່ອນຢູ່ບ່ອນເຊົາເພິ່ນແລ້ວກະນັ້ນລະບັດນີ້ເນາະ. ວ່າລະ ໜັກໃຈນີ້ກະໄດ້. ແມ່ນນອນຖ້າເພິ່ນສັ່ງ ອ້າຍເຮັດວຽກແລ້ວກະຈັ່ງໄປຮັບເອົາກະໄດ້ແຫຼະ. ນອນຢູ່ເຮືອນເອື້ອຍມົດພຸ້ນ ແຖມລາວບອກໃຫ້ເອົາຫຼານນ້ອຍຊ້ຳເນາະ. ສູ້ໄດ້ບໍ່ນ້ອງບອຍ? ຍອມກ່ອນເນາະ ຕັ້ງແຕ່ແຮງບໍ່ທັນແຂງແຮງ ຍັງຍ່າງບໍ່ທັນອັນນັ້ນຢູ່. ບໍ່ນາ ບໍ່ຢາກໄດ້ອີກ. ຊ່າງ ເອົາໄປຫຍັງກະໄດ້ ຕົວເອງຍັງລ້ຽງບໍ່ກຸ້ມເລີຍ. ແລ້ວຫຼານນ້ອຍອີກເຊົາໄດ້ເນາະ. ລ້ຽງເດັກນ້ອຍບໍ່ແມ່ນເລື່ອງງ່າຍໆ. ເອົາ ຊັ້ນອ້າຍໄປເບິ່ງເຮັດວຽກກ່ອນເດີບາດນີ້. ໂດຍ ຖ້າຢູ່ນີ້ເດີ. ໂດຍ ຄັນຢາກເຂົ້າໄປກໍຈັກໜ້ອຍຍ່າງເຂົ້າໄປ. ເອົາ ພີ່ນ້ອງເອີຍ ບາດນີ້ ນ້ອງແຕກັບອັນຜົວເພິ່ນລະມານຳ ມາຢາກມາຢ້ຽມເບິ່ງກັນຢູ່ບັນເຊົາພໍ ມາແລ້ວເພິ່ນກໍຖ້າຢູ່ລົດ ທີ່ລົດຈອດຢູ່ພີ້ ພີ່ນ້ອງເອີຍ. ຫວານບໍ່ມີບ່ອນຈອດຄັບ ຂອບຄຸນນະ. ເດ້ຊະ ເບິ່ງ ໂອ້ ເພິ່ນເຮັດໄປຮອດຂັ້ນໃດແລ້ວ ບໍ່ທຳມະດາເດີນີ້. ບໍ່ມີບັນຫາໃດ ກໍ່ລົດ. ສະບາຍດີເດີ. ເທຄານຂ້າງແນ່ເນາະ ຄານລຸ່ມມັນກໍໄດ້ສອງ ເຈົ້າເນັ່ງພຽກແລ້ວບໍ່ນີ້? ເນັ່ງເດ້. ໂອ້ ມັນກໍງ່າຍແຫຼະ ຄັນເຈົ້າເຮັດແບບນີ້ ເຮັດໃຫ້ຕົວເອງງ່າຍແທ້ນີ້. ຮະ ກໍງ່າຍໂພດບາດນີ້ເນາະ. ຢ່າເຮັດເດີບາດນີ້ ເຮັດໃຫ້ຕົວເອງງ່າຍແບບນີ້ ມັນງ່າຍໂພດ. ຮະ? ເຮັດແບບນີ້ແຫຼະມັນງ່າຍ. ຮະ? ແປ້ນເຂົ້າມາແລ້ວກໍ ເອົາດິນເຂົາບໍ່ຢູ່ ມີແຕ່ຫ້ວຍເຮັດແນວນີ້ແລ້ວ ດິນເຂົາ ເອົາແປ້ນອອກມາ ໄປໃຜໄປມັນ. ວ່ານັ້ນຕາມນີ້ໄດ້ ເຈົ້າຂຸດຂ້າງແນ່ບໍ່? ຂຸດຕາມນັ້ນລະວະ. ແມ່ນ. ໂອ້ ມີແຕ່ມ້າງອອກແລ້ວບາດນີ້ ມັນໝັ້ງລະ ເທເຊົ້ານີ້ລະວະ. ເທເຊົ້ານີ້. ຂ້າງນັ້ນກໍເຊົ້ານີ້ຄືກັນ. ແມ່ນ. ໂອ້ ເພາະວ່າຢ້ານມັນບໍ່ແຫ້ງ ເພາະຢ້ານມັນດິນບລັອກຂຶ້ນແລ້ວມັນເຈື່ອນລົງ. ອັນນີ້ນະ. ແມ່ນ. ຍັງມ່ວມຢູ່ເນາະ. ແມ່ນ. ຈັກໜ້ອຍກ່ອນຈັ່ງອັນນັ້ນກໍໄດ້ ຈັກໜ້ອຍຈັ່ງມ້າງກໍໄດ້ຊະ. ຈັກໜ້ອຍ ຈັກໜ້ອຍ. ມີແຕ່ວ່າອັນ ຈັບລະດັບນ້ຳໄວ້ແລ້ວ ຮ່າຍໄວ້ ຮ່າຍຈັບລະດັບນ້ຳ ຊິບອກອີກນີ້ບາດນະ ນີ້ ຈັບ ເຮົາຊິກໍ່ຂຶ້ນຮອດໃສຮອດໃສຫັ້ນແຫຼະ. ຊັ້ນລະບໍ່ຈັບກໍໄດ້ ບາດອັນເຮົາຊິເທຄານຈັ່ງຈັບກໍໄດ້ເນາະ. ໂດຍ. ເທຄານເທິງຫັ້ນນະ ມີແຕ່ອັນນັ້ນກ່ອນບາດນະ ລໍອັນນີ້ແຫ້ງກ່ອນ. ຮະ? ລອງອັນນັ້ນດູ ວາງອັນນີ້ຂຶ້ນສອງກ້ອນນະນີ້ ແລ້ວພໍ ຕາມເວົ້າຫັ້ນແຫຼະ. ສອງກ້ອນນະ ພໍດີ. ເອົາແນວແທກ ວັດແທກໃສ່ໃຫ້ມັນໄດ້ສອງກ້ອນເດ້ ມື້ວານນະ. ຍັງບໍ່ຢາກແຫ້ງປານໃດເດ້ໂຕນັ້ນ. ໂຕນີ້ຊິກໍ່ໄດ້ຢູ່ ແຫ້ງໄດ້ໂຕນີ້. ມີແຕ່ອັນນີ້ແຫຼະນີ້ ລາວເປັນຢູ່ນະ ຊ່າງປອນກັບຊ່າງອັນນີ້ນະ. ນີ້ ເອົາສຽມມາຖາກໆ ອັນທາງນີ້ນີ້ ລາວກ່ອນບອກລຽນໆ ແລ້ວກໍ່ທາງນີ້ແຫຼະກ່ອນ. ທາງນີ້ມັນພຽງຢູ່ແລ້ວເນາະ. ຖາກໆ ມັນພຽງຢູ່ແລ້ວ ຖາກໃຫ້ມັນພຽງລະອັນ ກໍ່ໂຕນີ້ ຖາກເອົາກ້ອນບລັອກອັນລຽງໆ ເປັນກ້ອນໄປຫັ້ນນະ. ຮອງເອົາລະກໍ່ໂຕນີ້ ທາງມັນພຽງຢູ່ແລ້ວເດ້. ຊັ້ນບໍ່ໄດ້ເທຄານງ່າຍເດ້ນີ້. ມັນຍັງກໍ່ບໍ່ໄດ້ເດ້ໂຕນັ້ນນະ. ກໍ່ບໍ່ໄດ້ເດ້. ມັນຍັງແຫຼວຢູ່ ເທື່ອມັນຖືກນ້ຳມັນກໍປຸດໆ ໄປລະ. ປຸດຢູ່ແລ້ວ. ຍັງບີບມ່ວມຢູ່. ໂດຍ. ບັດນ້ຳຖືກພຸ້ນມັນຊິປຸ້ຍໄປນະ. ໂຕນັ້ນນະ ຊຸມເຈົ້າເທແຕ່ເຫິງບໍ່? ໂຕໃດ? ນຳຫຼັງໂຕນັ້ນອີກ. ນຳຫຼັງໂຕນີ້ແຫຼະ. ຈັກໜ້ອຍກ່ອນ ມີແຕ່ວ່າເຮັດນຳໂຕນີ້ກັບໂຕນີ້ກ່ອນ. ນີ້ ກໍ່ໂຕນີ້. ວ່າມັນໄດ້ກໍ່ເດ້ ກໍ່ພວກນີ້ແລ້ວມັນຈັ່ງອັນ ໄດ້ດຳເນີນການເດ້ເນາະ. ໂຈມອອກອັນນີ້. ໂອ້ ຊິວ່າໄປຊະອັນນີ້. ບໍ່ໄດ້ຂຸດລົງບໍ່? ຂຸດລົງບໍ່ເນາະ? ໄດ້ຂຸດໄປແລ້ວ ຄົນໃຫ້ເປີດປາກ້ອນບລັອກກ້ອນໜຶ່ງນະນີ້ ປາທາງນອນນະ ລຽນໆໆໆ ໄປນະ ເພື່ອໃຫ້ມັນພຽງກັບໂຕນີ້ ນີ້ ເນັ່ງພຽງແລ້ວ ໄປໃສ່ໂຕນັ້ນ. ເອົາ ມາ ມາ ມັນພຽງກັບໂຕນີ້. ມາເນາະ. ຂຸດວາງໆ ອັນບລັອກກ່ອນກໍໄດ້ນີ້ ຂູດເອົານີ້. ແບບນີ້ແຫຼະ ລະຫວ່າງໃດມັນອັນດິນໂຄນເຮົາກໍສະດິນໃສ່ ຝົນເນາະ ເຮົາກໍຂຸດລົງແລ້ວວາງລຽງໆ. ຂົາອັນ ມັດໃສ່ນີ້ນະ ງ່າຍໆ ເຈົ້າ. ນີ້ ຂ້ອຍຊິບອກວິທີການກ່ອນແຕ່ລະອັນ. ໄດ້ແລ້ວນີ້ ແບບນີ້ລະ ນີ້ ເຮົາລຽນໆໆໄປຈົນສຸດ ແລ້ວລະກໍ່ໃສ່ນີ້ລະ. ອັນນີ້ມັນຍັງສູງໂພດ ຂຸດລົງ ຖ້າມັນລົງກ່ອນບລັອກນີ້ລະ ແຕ່ລະຄານຊື່ອັນນີ້ນະ. ແລ້ວເຮົາກໍກໍ່ຕົວນີ້ກ່ອນ ສາມຄານ ຕົວນັ້ນແຂງ ມື້ອື່ນແລ້ວຢູ່ດອກກໍ່ເນາະ ມື້ຮືຕ້ອງໄດ້ເທຄານເນາະ. ຕ້ອງໄດ້ເທຄານ. ພີ່ນ້ອງເອີຍ ສຸຂະໄພກັບອັນຕູ້ວຽງນັ່ງດັກ ຍັງເຮັດແບບຮ້າຍກັນແທ້ນີ້ ຫັນລະຂ້າງໃສ່ກັນແທ້. ຕັດຄລິບກ່ອນ ລົງຄລິບໃຫ້ FC ເບິ່ງກ່ອນ. ໄປ ລົງ ລົງ ໃຫ້ພໍ່ຈ້ອຍກັບອັນອ້າຍປອນເຮັດ ມື້ອື່ນຕ້ອງໄດ້ເທຄານ. ບໍ່ໄດ້ເບິ່ງຄລິບເພິ່ນຮ້າຍເດ້ ມາແຕ່ ໂຕ ພໍ່ຈ້ອຍລົງມືກ່ອຍແລ້ວບໍ່? ມາປູນໄວ້. ໂອ້ ຊ່າງຈ້ອຍບໍ່ ອັນເປັນຜູ້ຂົນອອກນະ? ເຄຍອະນາໄມແລ້ວ. ຮຽບຮ້ອຍແລ້ວບໍ່ຕົວນະ? ຮຽບຮ້ອຍ. ໄດ້ເລື່ອງ ຊ່ຳຊິກໍ່ບາດເນາະ ບ່າວຈ້ອຍ. ຍໍຂຶ້ນມາແລ້ວ ຈ້ອຍ ຍໍຢູ່ສົ້ນມັນພຸ້ນນະ. ເງິງເອົາກ່ອນ. ຍໍສົ້ນມັນຂຶ້ນເທິງ ເງິງ ເງິງ. ຮຽບຮ້ອຍ. ເຈົ້າຂຸດລົງເຮັດຫຍັງຕົວນີ້ ອ້າຍປອນ? ເຈົ້າຂຸດລົງ ເຈົ້າກໍໄດ້ຊ້ອນແລ້ວ ປົກກະຕິມັນໃສ່ກ້ອນດຽວກໍພໍດີແລ້ວ ພັດໄປຂຸດຕົວນີ້ ປົກກະຕິມັນບໍ່ໄດ້ຂຸດຊ້ຳ. ໂອ້ຍ ລືມເບິ່ງນຳ. ຖົມຄືນ ຖົມມາຈ້ອຍ. ປົກກະຕິມັນບໍ່ໄດ້ຂຸດຕົວນີ້ນະ ມັນພຽງຢູ່ແລ້ວ ເຮົາຕ້ອງວາງໄປໂລດ. ໂຕມັນໂນນເກີນຈັ່ງໄດ້ຂຸດ. ໂອ້ຍ ບ່າວຈ້ອຍ Channel ບໍ່ເບິ່ງນຳ ຂ້ອຍລະຄາໄປລົງຄລິບ. ໂອເຄ ດີ ມັນພຽງຢູ່ແລ້ວ ແລ້ວເຮົາວາງມັນພຽງຄາທີ່ເຮົາ ເອົາໄປໃສ່ນັ້ນ ວາງໃຫ້ມັນ ວາງໃດມັນໂນນໂກນ ແລ້ວເຮົາໄດ້ຖົມພ້ອມ. ເພິ່ນແຮງພາກັນມາຂຸດ ໂອ້ຍ ລືມມາເບິ່ງນຳ ຂາໄປລົງຄລິບຢູ່ນີ້ ນັ່ງໃນຮົ່ມຢູ່. ແຫ້ງຂຽກໄວ້ແລ້ວບໍ່ຕົວນີ້? ຮະ? ແຫ້ງຂຽກໄວ້ແລ້ວ. ລືມນະ. ລືມຫຍັງ? ນີ້ ປູນແດງ. ພໍ່ຈ້ອຍເຫັນແລ້ວ ກໍ່ໂລດ ມັນຫຼາຍຄົນ ກະເທີນໄດ້ຖອກລະທັນຢູ່ດອກ ກະເທີນໄດ້ຖອກລະ. ລືມ ດຽວເອົາໄປຊິ. ກໍ່ໂລດ ກໍ່ຫຼາຍຄົນທັນຢູ່ດອກ. ຄົນທັນເນາະ. ກະເທີນລະ ເທ່ເລີຍຕົວນີ້. ຫາເອົາຜຽກບໍ່ ອ້າຍປອນ? ແມ່ນ ຊ່າງໃຫຍ່ຕ້ອງໃຊ້ຜຽກເດ້ ຊາວຜຽກບໍ່ໄດ້ເດ້. ໂຢ ບໍ່ເລີຍ ຕ້ອງໄດ້ໃຊ້ຄູ່ຄົນ ຕ້ອງໄດ້ໃຊ້ຄູ່ຄົນ ຢ່າໄປເຮັດແນວນັ້ນ. ນີ້ຄືມາຫັກດອບຫວ່າງດຽວ ບາດດຽວເດນີ້ເນາະ. ຮະ? ນີ້ຄືສູງມາແລ້ວດອບຫວ່າງດຽວ ຫຼືມັນແນວມັນບໍ່? ເກີດບ່ອນຂີດນະ. ບໍ່ ຂ້ອຍຢ້ານມັນດັນຜຽກໃຫ້ເຈົ້າຂຶ້ນນະ ດຽວນີ້ນະ. ບໍ່ ບໍ່. ເນາະ ບ່າວຈ້ອຍ ດັນຜຽກໃຫ້ເຈົ້າຂຶ້ນຢູ່ແລ້ວ ຂ້ອຍວ່ານະ. ໄດ້ຈ້ະ ດຽວເອົາເດີ ແກະຕົວນີ້ ແກະນີ້ອອກກ່ອນ. ທາງນີ້ມັນບໍ່ໄດ້ສູງເນາະ ລະວ່າຖືກແຫຼະ. ແມ່ນບໍ່? ແມ່ນຄວາມຂ້ອຍບໍ່? ແມ່ນແຫຼະ. ຂ້ອຍເບິ່ງໃນຕາຂ້ອຍກໍຮູ້ຈັກ. ຖ້າມັນໃສ່ເກາະ ເວລາກໍ່ຈະໃສ່ປູນໜ້ອຍເອົາ. ໄປມ້າງເບິ່ງກວ່າ ບໍ່ເຊື່ອຮະ. ເອົາອອກຈາກອັນນີ້ເດີ ອັນຊ່າງຈ້ອຍ ອອກຈາກອັນນີ້ເລີຍ. ເອົາມາແມ່ເບິ່ງເດີ ປາເບິ່ງເດີບາດນີ້. ໂຫ ຂ້ອຍເບິ່ງໃນຕາບໍ່ຜິດຂ້ອຍນະເນາະ ຊ່າງຈ້ອຍ. ວາງປູນໜ້ອຍໆ ເອົາ ວາງໄວ້ໄດ້ ຂອງຍັງບໍ່ນັ້ນກໍຈະຈົກແຈັດໆໆ ອອກແລ້ວ. ບໍ່ແລ້ວ ໄປສູງຂ້ານຂ້ອຍວ່າ ສູງຫັ້ນລະ ນີ້ ວາງມັນສູງຢູ່ ຖາກມາແຕ່ພີ້ ນີ້ ພຽງຫຼືຖາກອອກເລີຍ ແຕ່ວ່າພຽງຖາກອອກ ພຽງ ຫຼືວ່າບໍ່ຖາກກໍໄດ້ ບໍ່ໃສ່ປູນໜ້ອຍເອົາ ໃສ່ປູນໜ້ອຍເອົາກໍໄດ້ ໃສ່ປູນໜ້ອຍເອົາກໍໄດ້ ໃສ່ເບິ່ງ ມັນກໍພໍດີໂລດເດ້. ແລກຄ່ອຍໆ ໂອ້ຍ ມັນຢູ່ເດ້ ມັນເປັນຈັ່ງໃດ? ມັນຄືວ່າໃຫ້ເນັ່ງຜຽກຢູ່ເນາະຫັ້ນນະ. ເອີ ມັນຫາກເກັບຂຶ້ນຫຍັງວະ ເຈົ້າໄປເຕັງຜຽກລົງ ເຕັງຜຽກຂຶ້ນເດີ ຜຽກຂຶ້ນບໍ່ຈັກ ນັ້ນແຫຼະຈັ່ງວ່ານະ. ບໍ່ໄດ້ ບໍ່ໄດ້ ເອົາລົງໂລດ. ເຫັນບໍ່? ກາຍບໍ່ຫະ? ກາຍ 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 ພໍດີຮູເລີຍ. ຈົນພິ ຈົນຄວາມຮູ. ໃຄແຕ່ມັນບໍ່ທັນໄດ້ແຂງເນາະ. ຂູດອອກ ໃຫ້ມັນພຽງກັບພຽງ. ນັ່ງຢູ່ຮົ່ມແມ່ນ້ອງແຕ່ ມາເບິ່ງພໍ່ເຮັດງານກໍໄດ້. ເຄີຍເຫັນບໍ່ລາວເຮັດແບບນີ້? ຮະ? ເຮັດລາວກໍ່ຫ້ອງນ້ຳໃນເຮືອນນະ. ແຕ່ນີ້ບໍ່ມີວ່າຂາຍປີ້ງໄກ່ບໍ່? ຈັກແລ້ວ ອ້າຍກໍບໍ່ໄດ້ເຄີຍໄປຊື້. ມີວ່າຂາຍປີ້ງໄກ່ຢູ່ບໍ່? ວ້າ ເດ້ ນີ້ ນີ້ຢູ່ຕິ ຮ້ານໃດ? ຍ່າງໄປ ເອົາກະແຈລົດໃຫ້ລູກນີ້ກວ່າ ເຈົ້າກໍໄດ້. ສະເລັງເດ້. ລາວຊິບໍ່ກວດກັນເນາະ. ຈັກແລ້ວ ຂີ່ເປັນບໍ່? ລອງຂັບດູຈັກບາດ. ເປັນບໍ່? ເປັນ ເຄີຍຂັບຢູ່. ເອີ ໄຄຢູ່ຊະ ຕິດແລ້ວຊິບໍ່ໄດ້ເນາະ. ໃຫ້ນ້ອງບອຍແລ້ວຂັບ. ໄກບໍ່ຫັ້ນ? ບໍ່ນະ ໃກ້ໆນີ້. ໃສ່ແຕ່ຢາກກິນເຂົ້າ ບໍ່ໄດ້ກິນເຂົ້າ. ເອີ ນີ້ນະ ເອົາບລັອກໃສ່ເລີຍບໍ່? ເອີ ຢ່າວ່າເທເອົາແບບນີ້. ໃຫ້ບໍ່ຈອຍ ລຸງໂຫດບໍ່ຕົວນີ້? ເຮົາຊິກໍ່ກະເທີບອອກໄປບໍ່ ຫຼືວ່າແນວໃດ? ຍັງບໍ່ມີໂຄງການ ຊິກໍ່ແອວໄວ້ຊື່ໆ ດຽວນີ້ນະ. ຫາກຮອດໃສແລ້ວນີ້ ການຂັ້ນຕອນເຮັດ. ເຮັດນະຮອດໃສແລ້ວນະ ຄວາມໝາຍ ຊິອັນກໍ່ແອວເທຄານໄວ້ລະໂຈະກ່ອນ. ເລີ່ມແລ້ວ ເລີ່ມແລ້ວ ເລີ່ມແລ້ວດຽວນີ້ນະ ເລີ່ມວ່າໄດ້ຍິນວ່າໄປຊື້ປີ້ງໄກ່ ເລີ່ມຍຳມາໃກ້ແລ້ວດຽວນີ້. ໄປນຳໄປ. ບໍ່ມີເງິນໄດ້ນີ້. ຢ່າເວົ້າແນວນັ້ນເນາະ. ສະບາຍດີເຮຍ. ໄປ ເຂົາວ່າຊິກິນປີ້ງໄກ່ນຳລາວນັ້ນເນາະ. ໃຫ້ລາວໄປຊື້ມາກ່ອນ ແລ້ວນີ້ໄປກິນນຳຫຼັງ. ເຮັດຫຍັງອັນນີ້ນະ? ໂອ້ຍ ຈ່ອຍເຮັດນີ້ ເຮັດແລ້ວມັນທັບປານນີ້ ເມື່ອຍແລ້ວນີ້. ບໍ່ ມັນເປັນດິນບໍ່ພຽງບໍ່ ບໍ່ ບໍ່ ບໍ່. ອັນນີ້ເປັນເຮືອນມູນ ເຮືອນດິນມູນເພິ່ນບໍ່? ແມ່ນໆໆ ເປັນເຮືອນຫຼັງມູນເພິ່ນ. ໃສ່ລູກແມ່ມົດຄືບໍ່ເຫັນ. ຈັກເພິ່ນໄປໃສ ອັນນັ້ນ ເອົາສຽມຈົກຖາກອອກນະ ແບບຖາກອອກແບບນະ ມັນຊິຂຶ້ນ ມັນຊິລຸລົງຮອດລ່າງນະ ການເຄາະແບບນະ ຄ່ອຍຂູດອອກແບບນະ. ເຮັດຫຍັງອັນນີ້ນະ? ເຮັດໃໝ່ ເຮັດໃໝ່ເພິ່ນວ່າ ເອົາແລ້ວ. ພໍກັນເບິ່ງ ເຮັດມັນພຽງເນາະ ຕະຂ່ານີ້ ພໍລະ ເອົາຊ່ຳນີ້ລະ ຖາກຕະຂ່ານີ້ ວາງເງິນລະໂປ້ປູນະ ພໍຊ່ຳນີ້ລະ. ໃຫ້ບອກໃຫ້ເຈົ້າເທອັນ ເອົາຊ່ຳນີ້ລະ ພໍລະ ມີແຕ່ປັບມັນພຽງໃນນີ້ແຫຼະ ກໍບາດນີ້ ຄ່ອຍໄປຄ່ອຍມາເດີ ຢ່າໃຫ້ໄປແຊງໄດ໋. ວາງນັ້ນລະສອງກ້ອນ ພໍດີເລີຍ. ຊື້ປີ້ງໄກ່ທາງນີ້ ຫິວເຂົ້າຂຶ້ນມາທັນທີ. ລົດມັນແຮງເດ້ ລົດຫັ້ນເດ້. ມັນຍົກຫົກລໍ້ເດ້ ຍົກຫົກລໍ້ບໍ່ໄດ້ນະ. ແດດກໍແດດແທ້ເນາະເຮີ້ຍ. ເກັ່ງແທ້ນະ. ຕັ້ງແຕ່ຂັບລົດໄປຊື້ປີ້ງໄກ່ໃຫ້ຜົວກິນ. ຕອນຫັ້ນລະບໍ່ກິນເນາະ. ຕອນຫັ້ນບໍ່ກິນ. ເຮັດຫຍັງ ຕາມເດັກນ້ອຍຊັ້ນລະ ກໍຂ້ອຍຊິເວົ້າ. ຊ່ຳເອົາລູກມານຳເລີຍ. ໄປບໍ່ ໄປຊື້ປີ້ງໄກ່ໃຫ້ຜົວບໍ່ນະ? ມັນບໍ່ໄດ້ແມ່ນແນວໃດ ໃຫ້ເມຍໄປຊື້ໃຫ້ກິນເນາະ ບໍ່ວຽງ. ຕົວເອງຍ່າງຫັ້ນແຮງບັດບໍ່ໄປເນາະ. ເລັ່ງພຽກກ່ອນ ຈັ່ງເອົາອັນບລັອກມາໃສ່ນະ ມັນຈັ່ງອັນນັ້ນ ໜ້ອຍໜຶ່ງ. ເອົາເລີຍ ເປັນຫຍັງຂ້ອຍຄືຢາກຫຼັບແທ້ບໍ່? ມັນແດດບໍ່ ຄືຢາກຫຼັບເລີຍນີ້. ໄປຊື້ M150 ແມ່ນບໍ່ຈ້ອຍ? ຕ້ອງຈຳຄານພຸ້ນນະ ມັດກະ. ໂອ້ ໃຫ້ເລັ່ງພຽກເທກໍຍັງສູງແລ້ວເນາະ ຄານກໍ ເຂົາເຈົ້າເຮັດແລ້ວວ່າ. ຄົນລະເບື້ອງນະ ຄົນລະເບື້ອງ. ເອົານ້ຳໃສ່ອີກ. ເຕັມແດວເລີຍເຮຍ. ຂ້ອຍໃສ່ຫຼາຍຢູ່ເດ້. ເບື້ອງນີ້ ປູນກໍ່ເນາະ ລຸງໄພ. ບໍ່ແນ່ເນາະ ບໍ່ແນ່ເນາະ. ໂອ້ ຂ້ອຍໃສ່ຫຼາຍເດ້ນີ້ນະ. ປູນກໍ່ໄພ. ຍັງບໍ່ພໍເນາະ ລຸງໄພ. ຫຼາຍ ຫຼາຍຕາມມັນຍັງບໍ່ໄດ້ ທາງນີ້ຍັງບໍ່ໄດ້ເຂົ້າອີກ ຫ້ອງຍັງບໍ່ໄດ້ເຂົ້າອີກ. ຍັງບໍ່ພໍນະ. ລອງຊານໃສ່ໄດ້ໄໝ ໂຕມັນຜົງນີ້ນະ ຕາວຽງ. ເຂົາໃສ່ນ້ຳນະ. ທີນີ້ວ່າບອກໃຫ້ເອົານ້ຳໃສ່. ໃຜວ່າບອກໃຫ້ເອົານ້ຳໃສ່? ໃສ່ໂລດ. ເອົາກ່ອນ ເອົາກ່ອນ. ແລ້ວ ໂອ້ຍ ແບບຄັນເອົານ້ຳໃສ່ແບບນີ້ ໄປຫານັ່ງເພີເບິດສາມຖ້ວຍລົງມາກໍໄດ້ເນາະ. ພີ່ນ້ອງ ຄລິບນີ້ກໍຊິຈົບຊ່ຳນີ້ແຫຼະເນາະ.